ໃນວັນທີ 3 ກໍລະກົດ 2026, ທ່ານ ຫວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມໂຄງການຜະລິດກະສິກຳຄົບວົງຈອນຢູ່ເມືອງໄຊທານີ ນະຄອນຫຼວງວຽງຈັນ. ໂອກາດນີ້ ທ່ານນາງ ອານິດ ສີວິໄຊ ປະທານບໍລິສັດ ທຣາເວວ ພັດທະນາກະສິກຳຄົບວົງຈອນ ແລະ ຜະລິດຕະພັນລາວ ຈຳກັດ ໄດ້ລາຍງານປະຫວັດຄວາມເປັນມາໂດຍຫຍໍ້ ກ່ຽວກັບໂຄງການການຜະລິດກະສິກຳຂອງບໍລິສັດວ່າ ທາງບໍລິສັດເຫັນເຖິງກາລະໂອກາດ ແລະ ທ່າແຮງທີ່ມີທີ່ຈະເປັນສູນກາງແຫ່ງການຜະລິດ, ຈຳໜ່າຍ, ກະຈາຍສິນຄ້າກະສິກຳຂັ້ນພື້ນຖານ ແລະ ກະສິກຳສຳລັບຕະຫຼາດຂັ້ນສູງ ໃນບັນດາປະເທດອະນຸພາກພື້ນແມ່ນ້ຳຂອງ ກໍຄືອາຊຽນ ແລະ ບັນດາປະເທດຕ່າງໆລະດັບສາກົນ. ສະນັ້ນ, ໃນອະນາຄົດ ບໍລິສັດມີທິດທາງຈະລົງທຶນກໍ່ສ້າງສາງກະຈາຍສິນຄ້າຄົບວົງຈອນອາຊຽນຂະໜາດໃຫຍ່ ຢູ່ສາມຈຸດສຳຄັນຂອງປະເທດຄື ນະຄອນຫຼວງວຽງຈັນ, ແຂວງຊຽງຂວາງ ແລະ ສະຫວັນນະເຂດ ເພື່ອເປັນສູນກາງຮອງຮັບສິນຄ້າກະສິກຳຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ປະເທດອ້ອມຂ້າງ, ໂດຍສະເພາະສາທາລະນະລັດສັງຄົມນິຍົມຫວຽດນາມ ແລ້ວກະຈາຍໄປຕະຫຼາດຕ່າງໆທີ່ມີຄວາມຕ້ອງການ ແລະ ມີການຮ່ວມມືກັນ. ແຜນການດຳເນີນທຸລະກິດຂອງບໍລິສັດຈະເປັນການເກື້ອໜູນເພື່ອການເຕີບໃຫຍ່ຂະຫຍາຍຕົວເຊິ່ງກັນແລະກັນ ລະຫວ່າງພາກທຸລະກິດລາວ-ຫວຽດນາມ ໃນຂະແໜງກະສິກຳ ແລະ ໂລຈິສຕິກ, ໂດຍໜູນໃຊ້ບັນດາທ່າແຮງໃນການຂົນສົ່ງທີ່ສຳຄັນ ເປັນຕົ້ນແມ່ນເສັ້ນທາງລົດໄຟລາວ-ຈີນ ທີ່ໄດ້ເປີດບໍລິການມາແຕ່ປີ 2021 ໃຫ້ກາຍເປັນເສັ້ນທາງສຳຄັນໃນການຂົນສົ່ງສິນຄ້າລະຫວ່າງປະເທດ, ໝູນໃຊ້ບັນດາຂົວມິດຕະພາບລາວ-ໄທທັງຫ້າແຫ່ງທີ່ໄດ້ຮັບການກໍ່ສ້າງແລ້ວເພື່ອເຊື່ອມຈອດລາວ-ຫວຽດນາມ, ໄທ, ມຽນມາ, ພ້ອມທັງໝູນໃຊ້ທ່າແຮງດ້ານການຂົນສົ່ງ ເພື່ອຮ່ວມມືດ້ານການຄ້າກັບກຳປູເຈຍນຳອີກ. ທ່ານນາງ ອານິດ ສີວິໄຊ ຍັງໄດ້ໃຫ້ຄຳໝັ້ນສັນຍາຕໍ່ການຮ່ວມມືລະຫວ່າງລາວ-ຫວຽດນາມ, ພ້ອມທັງສະເໜີການສະໜັບສະໜູນດ້ານນະໂຍບາຍຕ່າງໆ ແລະ ເຕັກນິກວິຊາການ ເພື່ອເຮັດໃຫ້ທຸລະກິດກະສິກຳຂອງບໍລິສັດ ທຣາເວວ ພັດທະນາກະສິກຳຄົບວົງຈອນ ແລະ ຜະລິດຕະພັນລາວ ຈຳກັດ ມີການເຕີບໃຫຍ່ຂະຫຍາຍຕົວ ເພື່ອປະກອບສ່ວນເຂົ້າໃນການຮັບປະກັນຄວາມໝັ້ນຄົງດ້ານສະບຽງອາຫານ, ການຫັນເປັນສີຂຽວ ແລະ ຄວາມຍືນຍົງ, ໝູນໃຊ້ທ່າແຮງດ້ານການເຊື່ອມໂຍງ, ເຊື່ອມຈອດພາຍໃນປະເທດກັບຕ່າງປະເທດໃນພາກພື້ນ ເພື່ອໃຫ້ເກີດການພັດທະນາລະບົບໂລຈິສຕິກທີ່ທັນສະໄໝ ແລະ ໃຫ້ຜົນປະໂຫຍດທຸກພາກສ່ວນ. ໂອກາດນີ້, ທ່ານ ຫວຽນ ມິງເຕີມ ກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ໝາກຜົນຂອງການພັດທະນາວຽກງານກະສິກຳຂອງບໍລິສັດ ທຣາເວວ ພັດທະນາກະສິກຳຄົບວົງຈອນ ແລະ ຜະລິດຕະພັນລາວ ຈຳກັດ, ເຊິ່ງການລົງຢ້ຽມຢາມຄັ້ງນີ້ຖືເປັນຄັ້ງທີສອງ ເພື່ອລົງຊຸກຍູ້ແກ້ໄຂຄວາມຫຍຸ້ງຍາກ ແລະ ເບິ່ງຈຸດດີ, ຈຸດອ່ອນ, ຈຸດແຂງໃນການຮ່ວມມືລະຫວ່າງພາກທຸລະກິດ ແລະ ພ້ອມໃຫ້ການສະໜັບສະໜູນຊ່ວຍເຫຼືອ, ໂດຍສະເພາະວຽກງານກະສິກຳ ດັ່ງທີ່ການນຳສູງສຸດຂອງສາທາລະນະລັດສັງຄົມນິຍົມຫວຽດນາມໄດ້ກ່າວໄວ້ວ່າ ຫວຽດນາມມີຫຍັງ ລາວຕ້ອງມີ ແລະ ນີ້ກໍເປັນອີກບາດກ້າວໜຶ່ງທີ່ການນຳຂອງທັງສອງປະເທດ ພ້ອມກັນທີ່ຈະສົ່ງເສີມ, ຊຸກຍູ້ ແລະ ໃຫ້ການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນ ທັງພາກລັດ ແລະ ເອກະຊົນ ເພື່ອພ້ອມກັນກ້າວໄປຂ້າງໜ້າຢ່າງເຂັ້ມແຂງ, ສ້າງໃຫ້ທັງສອງປະເທດມີຄວາມໝັ້ນຄົງທາງດ້ານເສດຖະກິດສັງຄົມເທື່ອລະກ້າວ. ສຳລັບພືດກະສິກຳທີ່ບໍລິສັດໄດ້ປູກກໍມີໝາກອຶ, ໝາກສີດາ, ໝາກໜອດ ແລະ ອື່ນໆຕື່ມອີກ. ປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ໃຫ້ແກ່ສະມາຊິກພັກ ແລະ ພະນັກງານຫຼັກແຫຼ່ງພາຍໃນຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 7 ກໍລະກົດ 2026 ຢູ່ທີ່ຫ້ອງການດັ່ງກ່າວ. ໂດຍການເຜີຍແຜ່ຂອງທ່ານ ທະນົງສິນ ແສງພະວົງ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ ເພື່ອໃຫ້ບັນດາສະມາຊິກພັກ, ພະນັກງານມີຄວາມຮັບຜິດຊອບສູງຕໍ່ການຈັດຕັ້ງຜັນຂະຫຍາຍແນວທາງແຜນນະໂຍບາຍທີ່ກອງປະຊຸມໃຫຍ່ຄັ້ງນີ້ວາງອອກໃຫ້ປາກົດຜົນເປັນຈິງ, ຮັບປະກັນໃຫ້ແກ່ຄະນະພັກແຕ່ລະຂັ້ນ, ສະມາຊິກພັກ, ພະນັກງານ ສ້າງຄວາມຮັບຮູ້, ເຂົ້າໃຈ ແລະ ມີຄວາມເປັນເອກະພາບ, ກຳແໜ້ນເນື້ອໃນມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ສຳລັບເນື້ອໃນຈິດໃຈສຳຄັນຂອງບົດລາຍງານການເມືອງປະກອບມີສີ່ເນື້ອໃນຕົ້ນຕໍ ຄືຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວສູ່ສັງຄົມນິຍົມ, ພ້ອມທັງໄດ້ເຜີຍແຜ່ຄວາມໝາຍຄວາມສຳຄັນຂອງກອງປະຊຸມໃຫຍ່ ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ທີ່ເປັນຂີດໝາຍປະຫວັດສາດແຫ່ງການນຳພາຂອງອົງຄະນະພັກນະຄອນຫຼວງ ທີ່ໄດ້ນຳພາປະຊາຊົນບັນດາເຜົ່າກ້າວຂຶ້ນຕາມອຸດົມການຂອງພັກຢ່າງສະຫວ່າງໄສວ, ໄດ້ພ້ອມກັນທົບທວນຕີລາຄາຄືນຜົນງານ ແລະ ໄຊຊະນະທີ່ຍາດມາໄດ້, ຈຸດອ່ອນ, ຂໍ້ຄົງຄ້າງ ແລະ ສະຫຼຸບຖອດຖອນບົດຮຽນໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ ໃນ 5 ປີທີ່ຜ່ານມາ ແລະ ພ້ອມກັນກຳນົດທິດທາງຄາດໝາຍຍຸດທະສາດແຕ່ລະດ້ານ ເພື່ອເປັນການສົ່ງເສີມເສີມສ້າງໃນການປົກປັກຮັກສາ ແລະ ພັດທະນານະຄອນຫຼວງວຽງຈັນແຕ່ນີ້ຮອດປີ 2030. ໃນກອງປະຊຸມຍັງໄດ້ຮັບຟັງການເຜີຍແຜ່ເອກະສານແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ເຖິງ 2030 ຕິດພັນກັບແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງນະຄອນຫຼວງວຽງຈັນ, ເຊິ່ງເປັນແຜນສືບຕໍ່ພັດທະນາປະເທດໃຫ້ຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຢ່າງມີຄຸນນະພາບ ແລະ ລົງລຽນປະຕິບັດເປົ້າໝາຍການພັດທະນາແບບຍືນຍົງ ມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ໂຄງການການເມືອງສະບັບທີ 3, ວິໄສທັດຮອດປີ 2055 ແລະ ຍຸດທະສາດການພັດທະນາເສດຖະກິດສັງຄົມໄລຍະ 10 ປີ 2026 ເຖິງ 2035. ຄຳຂວັນຂອງແຜນການ 5 ປີ ຄັ້ງທີ 10 ທີ່ທຸກພາກສ່ວນຕ້ອງພ້ອມກັນຈັດຕັ້ງປະຕິບັດຢ່າງເປັນເອກະພາບ ໄດ້ແກ່ການຍົກສູງຈິດໃຈມຸ່ງໝັ້ນ, ພັດທະນາຢ່າງແຮງກ້າ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ນຳໃຊ້ທຸກທ່າແຮງຢ່າງມີປະສິດທິຜົນ, ພັດທະນາເສດຖະກິດສັງຄົມຕາມທິດວ່ອງໄວສີ. ໃນວັນທີ 7 ກໍລະກົດ 2026 ຢູ່ທີ່ວັດຖ້ຳພະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຈັດພິທີປ່ອຍປາ ແລະ ສັດນ້ຳແຫ່ງຊາດປະຈຳປີ 2026 ຂຶ້ນ, ໂດຍມີພະເຖລານຸເຖລະ ແລະ ທ່ານ ອິນປອງ ທຸມມາ ເລຂາຄະນະບໍລິຫານງານພັກເມືອງສີໂຄດຕະບອງ, ທ່ານ ສີວິໄຊ ສາລີວັນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ຈັນທະວີສຸກ ປະທຳມະວົງສາ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສີໂຄດຕະບອງ ໄດ້ລາຍງານໃຫ້ຮູ້ວ່າ ເພື່ອເຮັດໃຫ້ຊີວະນານາພັນສັດນ້ຳຄຽງຄູ່ກັບທຳມະຊາດຕະຫຼອດໄປ, ຈຳເປັນຕ້ອງມີການປ່ອຍປາ ແລະ ສັດນ້ຳໃນສອງຮູບການຄື ປ່ອຍປາ ແລະ ສັດນ້ຳອື່ນໆ ເພື່ອເປັນການຂະຫຍາຍພັນຕາມທຳມະຊາດ, ສ້າງຄວາມອຸດົມສົມບູນຂອງລະບົບນິເວດ ແລະ ເພີ່ມສະບຽງອາຫານໃຫ້ແກ່ປະຊາຊົນບັນດາເຜົ່າ, ໂດຍແມ່ນພາກລັດ, ອົງການຈັດຕັ້ງມະຫາຊົນທຸກຂັ້ນ ປ່ອຍປາລົງໜອງລ້ຽງເອງ, ເພີ່ມດ້ານສະບຽງອາຫານ ແລະ ສິນຄ້າ, ໂດຍແມ່ນພາກສ່ວນບຸກຄົນ, ນິຕິບຸກຄົນ, ນັກທຸລະກິດ, ຜູ້ປະກອບການເປັນຜູ້ຈັດຕັ້ງປ່ອຍ, ພາຍໃຕ້ການກະຕຸກຊຸກຍູ້ທາງດ້ານວິຊາການລັດເປັນຜູ້ຊີ້ນຳ, ເຊິ່ງເລີ່ມແຕ່ປີ 1994 ຮອດປີ 2026 ໄດ້ປ່ອຍປາ ແລະ ສັດນ້ຳຢູ່ພາຍໃນເມືອງສີໂຄດຕະບອງຈຳນວນເກືອບ 4 ລ້ານໂຕ, ອັນໄດ້ເຮັດໃຫ້ສັດນ້ຳຢູ່ຕາມທຳມະຊາດມີການຂະຫຍາຍຕົວເພີ່ມຂຶ້ນຢ່າງຕໍ່ເນື່ອງ. ສະເພາະປີ 2026 ນີ້ ຈະລະດົມປະຊາຊົນປ່ອຍໃຫ້ໄດ້ 200,000 ກວ່າໂຕ ແລະ ປ່ອຍໃນມື້ນີ້ແມ່ນ 10,000 ໂຕ, ມີປະເພດປາປາກ, ເຊິ່ງໄດ້ຮັບການປະກອບສ່ວນຈາກບຸກຄົນ, ນິຕິບຸກຄົນ, ພໍ່ຄ້າຊາວຂາຍ ແລະ ນັກທຸລະກິດ. ຈາກນັ້ນ, ທ່ານ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ ໄດ້ກ່າວເປີດພິທີ, ເຊິ່ງບາງຕອນໄດ້ກ່າວວ່າ ໃນໄລຍະຜ່ານມາ, ເມືອງສີໂຄດຕະບອງໄດ້ເອົາໃຈໃສ່ໃນວັນປ່ອຍປາ ແລະ ສັດນ້ຳແຫ່ງຊາດ, ເຊິ່ງເຮັດໃຫ້ຂະບວນການມີລັກສະນະກວ້າງຂວາງນັບແຕ່ປີ 1994 ເປັນຕົ້ນມາ, ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ປາ ແລະ ສັດນ້ຳອື່ນໆ ແມ່ນມີຄວາມສຳຄັນຕໍ່ຊີວິດການເປັນຢູ່ຂອງປວງຊົນທັງຊາດ, ເພື່ອຊຸກຍູ້ການລ້ຽງ, ການຂະຫຍາຍພັນ, ການນຳໃຊ້ປາ ແລະ ສັດນ້ຳໃຫ້ມີຄວາມຍືນຍົງ. ສະນັ້ນ, ຮຽກຮ້ອງມາຍັງພະນັກງານ, ທະຫານ, ຕຳຫຼວດ, ຕະຫຼອດຮອດປະຊາຊົນຊາວເມືອງສີໂຄດຕະບອງ ຈົ່ງພ້ອມກັນມີສ່ວນຮ່ວມປະກອບສ່ວນເຂົ້າໃນການປ່ອຍປາ ແລະ ປົກປັກຮັກສາແນວພັນ ແລະ ສັດນ້ຳທີ່ໃກ້ຈະສູນຫາຍໄປຈາກທຳມະຊາດໃຫ້ຍືນຍົງຕະຫຼອດໄປ. ທ່ານ ແສງສາທິດ ຂໍອະໄພທ່ານຜູ້ຊົມ, ທ່ານ ແສງສາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ ໄດ້ລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ 2026 ຕໍ່ກອງປະຊຸມຄົບຄະນະບໍລິຫານງານພັກເມືອງຈັນທະບູລີ ຄັ້ງທີ 7 ເປີດກວ້າງສະໄໝທີ 8 ເຊິ່ງຈັດຂຶ້ນເມື່ອບໍ່ດົນຜ່ານມານີ້ວ່າ, ຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ 2026 ເປົ້າໝາຍທີ 1 ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການນຳໃຊ້ທຸກທ່າແຮງບົ່ມຊ້ອນ ເພື່ອເຮັດໃຫ້ເສດຖະກິດມີສະຖຽນລະພາບ ແລະ ຂະຫຍາຍຕົວຕໍ່ເນື່ອງ, ມີຄວາມເຂັ້ມແຂງ, ໝັ້ນທ່ຽງ, ຍືນຍົງ. ໃນນັ້ນໄດ້ສຸມໃສ່ວຽກງານກະສິກຳ, ການຜະລິດອຸດສາຫະກຳ, ຫັດຖະກຳ, ການຄ້າ ແລະ ການບໍລິການ, ວຽກງານທ່ອງທ່ຽວ, ວຽກງານງົບປະມານ ແລະ ວຽກງານການລົງທຶນ. ເຊິ່ງການລົງທຶນເພື່ອການພັດທະນາທົ່ວສັງຄົມພາຍໃນເມືອງບັນລຸມູນຄ່າ 1.99 ຕື້ກີບ. ສຳລັບການລົງທຶນຂອງລັດແມ່ນໄດ້ຮັບແຜນລົງທຶນໃນປີ 2026 ຈຳນວນ 11 ໂຄງການ, ມູນຄ່າ 950.11 ລ້ານກີບ. ເປົ້າໝາຍທີສອງ ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ ແລະ ຮູ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ແມ່ນສຸມໃສ່ວຽກງານສຶກສາທິການ ແລະ ກິລາ. ປັດຈຸບັນທົ່ວເມືອງຈັນທະບູລີມີໂຮງຮຽນພາກລັດ ແລະ ເອກະຊົນ ລວມທັງໝົດ 96 ແຫ່ງ ແລະ ມີນັກຮຽນທັງໝົດ 23,687 ຄົນ. ການຈັດຕັ້ງປະຕິບັດແຜນການຮຽນການສອນສົກຮຽນ 2025-2026 ສາມາດບັນລຸຄາດໝາຍໄດ້ເປັນສ່ວນໃຫຍ່, ເປັນຕົ້ນກໍແມ່ນອັດຕາການເຂົ້າຮຽນຂອງເດັກ 5 ປີ ປະຕິບັດໄດ້ 100 ສ່ວນຮ້ອຍ, ຄາດໝາຍແມ່ນ 95 ສ່ວນຮ້ອຍ ແລະ ກໍອັດຕາການເຂົ້າຮຽນໃໝ່ຊັ້ນປະຖົມ ປ.1 ປະຕິບັດໄດ້ 100 ສ່ວນຮ້ອຍເຊັ່ນດຽວກັນ. ອັດຕາການປະລະການຮຽນຊັ້ນມັດທະຍົມຕົ້ນ ປະຕິບັດໄດ້ 3.9 ສ່ວນຮ້ອຍ, ເຊິ່ງເກີນຄາດໝາຍທີ່ຕັ້ງໄວ້ 2 ສ່ວນຮ້ອຍ. ເປົ້າໝາຍທີສາມ ການປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ການພັດທະນາສັງຄົມໃຫ້ມີການຂະຫຍາຍຕົວ ແລະ ມີຄຸນນະພາບສູງຂຶ້ນ, ແມ່ນໄດ້ສຸມໃສ່ວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ເຊິ່ງອີງຕາມການປະເມີນໄລຍະທ້າຍສະໄໝຕາມດຳລັດ 348/ລບ ວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ, ເຫັນວ່າທົ່ວເມືອງຈັນທະບູລີມີແຕ່ 30 ບ້ານ, ມີຢູ່ 11,592 ຄອບຄົວ. ໃນນັ້ນມີຄອບຄົວທີ່ພົ້ນທຸກສູງເຖິງ 99.93 ສ່ວນຮ້ອຍ ແລະ ເຫຼືອບໍ່ພົ້ນທຸກພຽງແຕ່ແປດຄອບຄົວ, ເທົ່າກັບ 0.07 ສ່ວນຮ້ອຍ. ສ່ວນຄອບຄົວພັດທະນາມີທັງໝົດ 11,549 ຄອບຄົວ, ເທົ່າກັບ 99.63 ສ່ວນຮ້ອຍ. ຄອບຄົວທີ່ບໍ່ພັດທະນາ 43 ຄອບຄົວ, ເທົ່າກັບ 0.37 ສ່ວນຮ້ອຍນັ້ນເອງ ທ່ານຜູ້ຊົມ. ມາຕ້ອນປະເທດຊາດຢ່າງພາກພູມໃຈ. ນັບຖືວ່າເປັນຄວາມພາກພູມໃຈຂອງຄົນລາວທັງປະເທດ ທີ່ທີມເຕະບານເຍົາວະຊົນລາວ, ທີມ WIG ນາຄາ ສາມາດປ້ອງກັນແຊ້ມໄດ້ສຳເລັດ ດ້ວຍການເອົາຊະນະທີມຈາກເຈົ້າພາບໂປຣຕຸເກດ 4 ປະຕູຕໍ່ 2, ສ້າງປະຫວັດສາດຄວ້າແຊ້ມສອງສະໄໝຊ້ອນໄດ້ຢ່າງສົມກຽດ ໃນລາຍການແຂ່ງຂັນ ໄອເບີຄັບ 2026 ເຮັດໃຫ້ຊື່ສຽງຂອງປະເທດລາວໂດ່ງດັງອີກຄັ້ງໃນເວທີລະດັບໂລກ. ສະໂມສອນ WIG ນາຄາ ລຸ້ນອາຍຸບໍ່ເກີນ 13 ປີ ຫຼື U13 ເປັນຕົວແທນໜຶ່ງດຽວຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເຂົ້າຮ່ວມແຂ່ງຂັນໃນລາຍການບານເຕະເຍົາວະຊົນລະດັບໂລກ ໄອເບີຄັບ 2026 ທີ່ປະເທດໂປຣຕຸເກດ, ໂດຍມີນັກກິລາຈາກຫຼາຍສະໂມສອນທີ່ມາຈາກ 50 ກວ່າປະເທດເຂົ້າຮ່ວມ, ແບ່ງອອກເປັນ 17 ຮຸ່ນອາຍຸ. ໃນນີ້ WIG ນາຄາ ເຂົ້າແຂ່ງຂັນປະເພດຊາຍ ຮຸ່ນອາຍຸບໍ່ເກີນ 13 ປີ ຫຼື U13 ໂດຍມີ 46 ທີມຈາກ 17 ປະເທດເຂົ້າຮ່ວມ. ຕະຫຼອດໄລຍະການແຂ່ງຂັນ, ນັກເຕະເຍົາວະຊົນ WIG ນາຄາ ໄດ້ສະແດງໃຫ້ເຫັນເຖິງຄວາມສາມາດ, ລະບຽບວິໄນ ແລະ ຮູບແບບການຫຼິ້ນທີ່ເໜືອກວ່າຄູ່ຕໍ່ສູ້, ໂດຍສາມາດເອົາຊະນະຄູ່ແຂ່ງຂັນທຸກນັດ, ນັບຕັ້ງແຕ່ຮອບແບ່ງກຸ່ມ ຈົນເຖິງຮອບຊິງຊະນະເລີດ. ໃນນີ້ຮອບແບ່ງກຸ່ມ WIG ນາຄາ ເອົາຊະນະ CF ບາເລເນເຊສ ເອ ຈາກໂປຣຕຸເກດ 7 ປະຕູຕໍ່ 1. WIG ນາຄາ ເອົາຊະນະ ອາຄາເດມີ ເບລໂຄທາວ ຈາກໂປຣຕຸເກດ 3 ປະຕູຕໍ່ 1. WIG ນາຄາ ເອົາຊະນະ GDS ເຄສເຄ ຈາກໂປຣຕຸເກດ 12 ປະຕູຕໍ່ 0. WIG ນາຄາ ເອົາຊະນະ NK ບູບາມາລາ ຊາແກັບ ຈາກໂຄຣເອເຊຍ 12 ປະຕູຕໍ່ 0. ຮອບແປດທີມສຸດທ້າຍ WIG ນາຄາ ເອົາຊະນະ ນານີ ຟຸດບອລ ອາຄາເດມີ ຈາກໂປຣຕຸເກດ 1 ປະຕູຕໍ່ 0. ຮອບສີ່ທີມສຸດທ້າຍ WIG ນາຄາ ເອົາຊະນະດວນຈຸດໂທດ CF ບາເລເນເຊສ ບີ ຈາກໂປຣຕຸເກດ 5 ປະຕູຕໍ່ 3. ຮອບຊິງຊະນະເລີດ WIG ນາຄາ ເອົາຊະນະທີມເຈົ້າພາບ GD ເອສໂຕລໍ ພາຍເອີ ບີ ໄດ້ຢ່າງສວຍງາມ 4 ປະຕູຕໍ່ 2. ຈາກຜົນສຳເລັດອັນຍິ່ງໃຫຍ່ໃນຄັ້ງນີ້ ສະແດງເຖິງຄວາມສາມາດຂອງນັກເຕະເຍົາວະຊົນລາວທີ່ຈະກ້າວສູ່ລະດັບໂລກ, ລວມທັງຄວາມທຸ່ມເທຂອງຄູຝຶກ ແລະ ສະໂມສອນ ທີ່ໄດ້ສ້າງຊື່ສຽງນຳເອົາຄວາມພາກພູມໃຈມາໃຫ້ປະເທດຊາດ ແລະ ແຟນກິລາບານເຕະທຸກຄົນ. ທ່ານ ບົວຫົງ ຄຳຫາ ຫົວໜ້າກົມລ້ຽງສັດ ແລະ ການປະມົງ ແຈ້ງໃຫ້ຮູ້ວ່າ ກົມລ້ຽງສັດ ແລະ ການປະມົງ ໄດ້ເປັນເຈົ້າການປະສານສົມທົບກັບຂະແໜງລ້ຽງສັດ ແລະ ການປະມົງນະຄອນຫຼວງວຽງຈັນ ແລະ ບັນດາແຂວງໃນຂອບເຂດທົ່ວປະເທດ ອົງການຈັດຕັ້ງສາກົນຕ່າງໆທີ່ກ່ຽວຂ້ອງ ໃຫ້ສຸມໃສ່ກະກຽມປ່ອຍປາຢ່າງເປັນຂະບວນການຟົດຟື້ນ. ສະເພາະນະຄອນຫຼວງວຽງຈັນ ຈະໄດ້ມີການຈັດຕັ້ງພິທີປ່ອຍປາຢູ່ທີ່ໜອງໃຫຍ່ບຶງທາດຫຼວງ, ເຂດເສດຖະກິດພິເສດ, ເນື້ອທີ່ປະມານ 50 ເຮັກຕາ, ຄາດວ່າຈະປ່ອຍປາປະມານ 350,000 ໂຕ. ຖ້າເວົ້າເຖິງປະເທດລາວ, ພວກເຮົາເປັນປະເທດທີ່ອຸດົມຮັ່ງມີ, ເຕັມໄປດ້ວຍຊັບພະຍາກອນທຳມະຊາດ, ແຫຼ່ງນ້ຳ, ຊັບໃນດິນ, ສິນໃນນ້ຳ, ມີຊະນິດປາພື້ນເມືອງຫຼາຍກວ່າ 500 ຊະນິດ. ໃນນີ້ຊະນິດປາທີ່ຫາຍາກ ແລະ ໃກ້ຈະສູນພັນ ເຊັ່ນ ປາບຶກ, ປາຝາໄລ, ປາກັງ ແລະ ສັດນ້ຳຊະນິດອື່ນໆ. ພັກ ແລະ ລັດຖະບານຖືເອົາວຽກງານການຄຸ້ມຄອງ, ການປົກປັກຮັກສາ, ການພັດທະນາ, ການນຳໃຊ້ປາ ແລະ ສັດນ້ຳ ເປັນວຽກສຳຄັນ. ສະນັ້ນ, ເພື່ອຄຸ້ມຄອງ, ປົກປັກຮັກສາ ແລະ ພັດທະນາສັດນ້ຳໃຫ້ອຸດົມສົມບູນ, ໂດຍຈັດກິດຈະກຳຕ່າງໆ ເພື່ອປູກຈິດສຳນຶກໃຫ້ແກ່ເຍົາວະຊົນ ແລະ ອະນຸຊົນຮຸ່ນຫຼັງ, ກໍຄືທົ່ວສັງຄົມໃຫ້ເຫັນຄວາມສຳຄັນຕໍ່ການອະນຸລັກປາ ແລະ ສັດນ້ຳ, ແນໃສ່ເພີ່ມຄວາມອຸດົມສົມບູນໃຫ້ກັບທຳມະຊາດ, ປົກປັກຮັກສາລະບົບນິເວດແຫຼ່ງນ້ຳໃຫ້ມີຄວາມສົມດຸນ ແລະ ມີຄວາມຍືນຍົງ. ໃນໂອກາດວັນປ່ອຍປາ ແລະ ສັດນ້ຳແຫ່ງຊາດ ວັນທີ 13 ກໍລະກົດ, ທ່ານ ບົວຫົງ ຄຳຫາ ຮຽກຮ້ອງໃຫ້ທຸກພາກສ່ວນໃນສັງຄົມມີສ່ວນຮ່ວມໃນການປ່ອຍປາ, ອະນຸລັກສັດນ້ຳສັດປ່າໃຫ້ຫຼາຍຂຶ້ນ, ສ້າງຄວາມເຂົ້າໃຈໃນການປ່ອຍປາ ແລະ ສັດນ້ຳຄືນສູ່ແຫຼ່ງນ້ຳທຳມະຊາດ, ເພື່ອຮັບປະກັນການຜະລິດສະໜອງປາ ແລະ ສັດນ້ຳໃຫ້ພຽງພໍ, ຜະລິດເປັນສິນຄ້າ, ປະກອບສ່ວນເຂົ້າໃນການພັດທະນາຊົນນະບົດ ແລະ ການສ້າງເສດຖະກິດແຫ່ງຊາດໃຫ້ເຂັ້ມແຂງ. ສົນທະນາເພື່ອໃຫ້ການຮຽນຮູ້ຄວບຄູ່ໄປກັບການພັດທະນາຄວາມສາມາດຮອບດ້ານ. ພິທີຈັດຂຶ້ນໃນວັນທີ 6 ກໍລະກົດ 2026 ໂດຍການເປັນປະທານຂອງທ່ານ ພອນປັນຍາ ສິດທິນົນທອງ ຜູ້ອຳນວຍການໂຮງຮຽນປາດຖະໜາ, ມີຄະນະຜູ້ບໍລິຫານ, ຄູອາຈານ ພ້ອມທັງຜູ້ປົກຄອງ ແລະ ນັກຮຽນເຂົ້າຮ່ວມ. ໃນໂອກາດນີ້, ທ່ານ ພອນປັນຍາ ສິດທິນົນທອງ ໄດ້ໃຫ້ການຕ້ອນຮັບນັກຮຽນດ້ວຍຄວາມອົບອຸ່ນ, ພ້ອມທັງໄດ້ແນະນຳລະບຽບວິໄນ, ຕາຕະລາງການຮຽນ ແລະ ກິດຈະກຳຕ່າງໆ ທີ່ຈະຈັດຂຶ້ນໃນພາກຮຽນຊ່ວງພັກແລ້ງ ເພື່ອໃຫ້ນັກຮຽນໄດ້ປັບຕົວ ແລະ ມີຄວາມພ້ອມໃນການຮຽນຮູ້ຢ່າງເຕັມທີ່. ການຮຽນການສອນຊ່ວງພັກແລ້ງຂອງໂຮງຮຽນປາດຖະໜາ ໄດ້ອອກແບບໃຫ້ມີຄວາມຫຼາກຫຼາຍ, ໂດຍປະສົມປະສານລະຫວ່າງການຮຽນວິຊາການ ແລະ ກິດຈະກຳເສີມທັກສະ ເຊັ່ນ ການຝຶກການຄິດວິເຄາະ, ການອ່ານ, ການສື່ສານ, ການສ້າງສັນ ແລະ ກິດຈະກຳສົນທະນາ, ເພື່ອເຮັດໃຫ້ນັກຮຽນໄດ້ຮຽນຢ່າງຄວບຄູ່ໄປກັບການພັດທະນາຄວາມສາມາດຮອບດ້ານ. ນອກຈາກການຮຽນວິຊາການແລ້ວ, ໂຮງຮຽນຍັງໄດ້ໃຫ້ຄວາມສຳຄັນຕໍ່ການປູກຝັງລະບຽບວິໄນ, ຄຸນນະທຳ, ຈິດສຳນຶກ, ຄວາມຮັບຜິດຊອບ, ຄວາມມີນ້ຳໃຈ ແລະ ການຮູ້ຈັກຊ່ວຍເຫຼືອເຊິ່ງກັນແລະກັນ, ເພື່ອຫຼໍ່ຫຼອມໃຫ້ນັກຮຽນເຕີບໂຕຂຶ້ນເປັນຄົນດີ, ຄົນເກັ່ງ ແລະ ມີຄຸນນະພາບຂອງສັງຄົມ. ສຳລັບຄວາມພ້ອມຂອງຄະນະຄູອາຈານທາງດ້ານແຜນການຮຽນ, ສື່ການສອນ, ສະຖານທີ່ ແລະ ສິ່ງອຳນວຍຄວາມສະດວກຕ່າງໆ ໄດ້ຖືກກະກຽມຢ່າງຮອບດ້ານ ເພື່ອໃຫ້ນັກຮຽນທຸກຄົນໄດ້ຮຽນຮູ້ໃນສະພາບແວດລ້ອມທີ່ປອດໄພ, ສະອາດ ແລະ ເອື້ອອຳນວຍຕໍ່ການຮຽນຮູ້ຢ່າງສູງສຸດ. ໂຮງຮຽນປາດຖະໜາຈະສືບຕໍ່ພັດທະນາຄຸນນະພາບການສຶກສາ ແລະ ສ້າງສະພາບແວດລ້ອມແຫ່ງການຮຽນຮູ້ທີ່ດີ ເພື່ອໃຫ້ນັກຮຽນທຸກຄົນເປັນພົນລະເມືອງທີ່ດີ, ມີຄຸນນະທຳ, ມີຄວາມຮູ້ ແລະ ສາມາດນຳເອົາຄວາມຮູ້ໄປປະຍຸກໃຊ້ໃນຊີວິດປະຈຳວັນໄດ້ຢ່າງມີປະສິດທິຜົນ. ພິທີດັ່ງກ່າວໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ, ໂດຍມີນັກວິທະຍາກອນ ແລະ ນັກສຳມະນາກອນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານປະລິນຍາເອກ ອານົງ ຍ້ອຍສາຍຄຳ ຮອງປະທານສານປະຊາຊົນສູງສຸດໄດ້ກ່າວວ່າ, ຜົນສຳເລັດໃນຄັ້ງນີ້ເປັນພື້ນຖານໃຫ້ແກ່ຄູຝຶກໄດ້ຮຽນຮູ້ບົດບາດຂອງຄູຝຶກ, ພັດທະນາທັກສະການສອນ, ການຄຸ້ມຄອງພຶດຕິກຳນັກສຳມະນາກອນໃນຝຶກອົບຮົມ, ການວິເຄາະບັນຫາ, ທັກສະການນຳໃຊ້ເຕັກໂນໂລຊີ, ການແຕ່ງບົດສອນ, ການທົດລອງຂຶ້ນສອນຕົວຈິງ ແລະ ທັກສະຫຼາຍຢ່າງທີ່ເປັນພື້ນຖານຈຳເປັນໃຫ້ແກ່ການເປັນຄູຝຶກທີ່ດີ, ມີຄວາມເປັນມືອາຊີບ. ດັ່ງນັ້ນ, ເພື່ອເຮັດໃຫ້ຜົນສຳເລັດໃນຄັ້ງນີ້ເກີດດອກອອກຜົນ ແລະ ສາມາດນຳໄປຈັດຕັ້ງປະຕິບັດເຂົ້າໃນໜ້າທີ່ວຽກງານຕົວຈິງ, ທ່ານໄດ້ມີຄຳເຫັນໂອ້ລົມບາງຕອນວ່າ, ບັນດາທ່ານທີ່ວ່າເປັນຄູຝຶກທີ່ໄດ້ຮັບຜົນສຳເລັດຈາກກອງປະຊຸມສຳມະນາທົດລອງເປັນຄູຝຶກໃນຄັ້ງນີ້, ຕ້ອງເອົາໃຈໃສ່ສືບຕໍ່ການພັດທະນາຕໍ່ຍອດບົດຮຽນຕ່າງໆ ທີ່ໄດ້ຮຽນຮູ້ຈາກກອງປະຊຸມໃນຄັ້ງນີ້ ເພື່ອນຳໄປໝູນໃຊ້ໃນໜ້າທີ່ວຽກງານຕົວຈິງໃຫ້ເກີດຜົນປະໂຫຍດສູງສຸດ. ຕ້ອງເອົາໃຈໃສ່ພັດທະນາຕົນເອງທາງດ້ານວິຊາສະເພາະ, ເນື່ອງຈາກກົດໝາຍຫຼາຍສະບັບກໍມີການປັບປຸງໃໝ່ຢູ່ເລື້ອຍໆ. ພ້ອມກັນນັ້ນ, ທາງດ້ານພາສາຕ່າງປະເທດ ແລະ ເຕັກໂນໂລຊີ ກໍເຫັນວ່າມີຄວາມຈຳເປັນສູງທີ່ຕ້ອງໄດ້ພັດທະນາຄຽງຄູ່ກັນໄປ, ເພາະເຫັນວ່າສັງຄົມເຮົາມີການຂະຫຍາຍຕົວຢູ່ຕະຫຼອດເວລາ. ອາຊະຍາກຳ, ການລະເມີດກໍນັບມື້ນັບມີຫຼາຍຮູບແບບ, ສະຫຼັບຊັບຊ້ອນ. ດັ່ງນັ້ນ, ເພື່ອເຮັດໃຫ້ການຮັບໃຊ້ສັງຄົມມີຄວາມວ່ອງໄວ, ທັນສະໄໝ ແລະ ຍຸຕິທຳ, ຈຶ່ງມີຄວາມຈຳເປັນສູງໃນການພັດທະນາຕົນເອງ. ກອງປະຊຸມໃນຄັ້ງນີ້ ພາຍໃຕ້ການຊ່ວຍເຫຼືອຂອງອົງການຝຣັ່ງເພື່ອການພັດທະນາ ຫຼືວ່າ AFD ທີ່ວ່າໄດ້ໃຫ້ທຶນດັ່ງກ່າວນັ້ນເອງ ທ່ານຜູ້ຊົມ. ເມືອງ. ທ່ານ ເພັດສົມພອນ ແສນສີ ປະທານຄະນະກຳມະການປົກຄອງເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ລາຍງານຕໍ່ພິທີປະກາດສ້າງຕັ້ງຕາແສງທ່າງ່ອນວ່າ ຕາແສງທ່າງ່ອນປະກອບມີ 17 ບ້ານຄື ບ້ານໂພນງາມ, ໜອງເຂັງ, ຈະເລີນໄຊ, ເວີນຄຳ, ໜອງໂນ, ສາມສະອາດ, ໂພນໄຊ, ໂນນສະອາດ, ອຸດົມຜົນ, ລາດຄວາຍ, ແກ້ງໄຄ້, ໂນນບໍ່ແກ້ວ, ທ່າງ່ອນ, ທ່າສົມມໍ, ພູຄຳ, ບ້ານນາ ແລະ ບ້ານທ່າສະຫວ່າງ, ມີ 208 ໜ່ວຍ, 8,636 ຄອບຄົວ, ມີພົນລະເມືອງທັງໝົດ 45,808 ຄົນ. ໂຄງປະກອບການຈັດຕັ້ງຂອງຕາແສງປະກອບມີຫ້າໜ່ວຍງານຄື ໜ່ວຍງານວຽກງານບໍລິຫານປົກຄອງ, ໜ່ວຍງານວຽກງານພັກ, ອົງການຈັດຕັ້ງມະຫາຊົນ, ໜ່ວຍງານວຽກງານເສດຖະກິດການເງິນ, ໜ່ວຍງານວຽກງານວັດທະນະທຳສັງຄົມ, ໜ່ວຍງານວຽກງານປ້ອງກັນຊາດປ້ອງກັນຄວາມສະຫງົບ, ເຊິ່ງປະກອບມີທ່ານ ດວງປະດິດ ພົນຫາລາດ ກຳມະການພັກເມືອງ, ປະທານຄະນະກຳມະການປົກຄອງຕາແສງທ່າງ່ອນ, ທ່ານ ຈັນສຸກ ສີສົມພັນ ແລະ ທ່ານນາງ ສອນເພັດ ບັນນາລາດ ເປັນຮອງປະທານ. ໃນພິທີໄດ້ມອບຄອມພິວເຕີ, ອຸປະກອນອື່ນໆ ພ້ອມດ້ວຍເງິນຈຳນວນໜຶ່ງໃຫ້ຕາແສງທ່າງ່ອນເມືອງໄຊທານີ, ມອບໂດຍຕາງໜ້າພະແນກການເງິນນະຄອນຫຼວງວຽງຈັນ ແລະ ການນຳເມືອງ. ພ້ອມນີ້ບັນດາແຂກທີ່ເຂົ້າຮ່ວມໃນພິທີໄດ້ຮ່ວມກັນເປີດປ້າຍ ແລະ ລັ່ນຄ້ອງ 9 ບາດ ເພື່ອປະກາດການສ້າງຕັ້ງຕາແສງທ່າງ່ອນເມືອງໄຊທານີ ນະຄອນຫຼວງວຽງຈັນຢ່າງເປັນທາງການ. ເຊິ່ງພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 30 ມິຖຸນາ 2026 ທີ່ຫ້ອງການຕາແສງທ່າງ່ອນ ໂດຍການເຂົ້າຮ່ວມຂອງທ່ານ ບຸນເພັງ ສີນະວົງພອນ ກຳມະການປະຈຳພັກນະຄອນຫຼວງວຽງຈັນ, ທ່ານ ວຽງຄຳ ສີຫາໂຄດ ເລຂາພັກເມືອງໄຊທານີ ພ້ອມດ້ວຍການຈັດຕັ້ງທຸກຂັ້ນ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. 9 ກໍລະກົດ 2026 ເພື່ອລະດົມທຶນສົ່ງເສີມ ແລະ ຊຸກຍູ້ການເຄື່ອນໄຫວວຽກງານຂອງກຳມາທິການ ໃຫ້ສາມາດດຳເນີນໄປຢ່າງຕໍ່ເນື່ອງ ແລະ ມີປະສິດທິຜົນ. ເຊິ່ງພາຍໃນງານຕະຫຼອດ 5 ວັນ ຈະມີການຕັ້ງກອງຜ້າປ່າ, ຮັບໂມທະນາທານ, ໄຫວ້ພະ, ສູດມົນ, ປະຕິບັດທຳ, ຟັງພະທຳມະເທດສະໜາ, ອົບຮົມທຳມະ ແລະ ເສວະນາທຳ. ພິເສດໃນວັນເສົາທີ 18 ກໍລະກົດ 2026 ຈະມີຂະບວນແຫ່ຕົ້ນຜ້າປ່າສາມັກຄີ ຈຳນວນ 2,569 ຕົ້ນຢ່າງຍິ່ງໃຫຍ່. ແລະ ໃນວັນອາທິດທີ 19 ກໍລະກົດ 2026 ເວລາ 8 ໂມງ 00 ນາທີ ຈະມີພິທີຖວາຍສັງຄະທານ ແລະ ໃສ່ບາດພະສົງຈຳນວນ 88 ອົງ ເພື່ອເປັນສິລິມົງຄຸນ ແລະ ເປັນອັນສຳເລັດພິທີ. ດັ່ງນັ້ນຈຶ່ງຂໍເຊີນຊວນພຸດທະສາສະນິກະຊົນ, ຜູ້ມີຈິດສັດທາ ແລະ ຜູ້ໃຈບຸນທຸກທ່ານ ເຂົ້າຮ່ວມງານບຸນຜ້າປ່າສາມັກຄີຄັ້ງນີ້ ເພື່ອຮ່ວມສືບສານຮີດຄອງປະເພນີອັນດີງາມ ແລະ ຮ່ວມສັ່ງສົມບຸນກຸສົນ. ຜູ້ປະສົງຮ່ວມໂມທະນາບຸນສາມາດບໍລິຈາກຜ່ານບັນຊີຂອງກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ຫຼື ສອບຖາມລາຍລະອຽດເພີ່ມຕື່ມໄດ້ທີ່ເບີໂທຕິດຕໍ່ 2222-8443, 9289-9939, 5566-6331.